ມັນກະຖືຖົງມາ ວ່າຈະເບິ່ງໂລດຖົງແນວອັນມັນຊິຖືໄປອັນນັ້ນນັ້ນ. ເພາະວ່າມັນກະແງະລົດເອື້ອຍພຸ້ນ. ບໍ່ ພໍ່ໃຫຍ່ ເຂົາຢາກມາບອກຍາຍນ້ອງມາເຕັມທີ່ນີ້ ມັນກະປົບ ມັນບໍ່ມາໃກ້ຊ່ຳ. ຫວ່າງເຊົ້ານີ້ລະ ມາຜູ້ມານຳນັ້ນກັບເມຍມັນ ມັນມາຖາມວ່າບໍ່ຢູ່ວ່າຊັ້ນ ຢ້ານຂ້ອຍຂ້າວ່າ. ເອົ້າ ມັນເວົ້ານະ ຂອງມັນເພິ່ນຢາກເມືອແນວໃດ ມັນກໍຢາກເມືອນະ ບໍ່ມີຄວາມຜິດຫຍັງ ຢ້ານແຕ່ຂ້ອຍຂ້າແນວດຽວນັ້ນ. ແຕ່ມັນຈະ ຂ້ອຍກໍເອົາໄປ ກໍເອົາໄປບໍ່ໄດ້ດອກ ບ່າວແຫຼເອີຍ ໄປບໍ່ເປັນຫຍັງໃຫ້ດອກອັນນີ້ນະ. ຄວາມບໍ່ມີຫາ ຄວາມບໍ່ມາເວົ້າຢູ່ນີ້ນະ ປີ້ນໜ້າປີ້ນຫຼັງຢູ່. ຂ້ອຍຕອກເຫຼັກກະປູ ອັນບ່ອນນັ້ນໝູ່ເຈົ້ານັ່ງອັນນີ້ນະ ວານນີ້ ຂ້ອຍເອົາເຫຼັກກະປູຕອກລົງໃສ່ນະ ມັນວ່າຕີໃສ່ມັນຫັ້ນກໍດີ ເຫັນບໍ່ຫັ້ນ. ກໍມາເຫັນຢູ່ ກໍບໍ່ເວົ້າອີກ ບ່າວໜອມ ເຫັນບໍ່ໜອມວ່າຂ້ອຍຕອກເຫຼັກກະປູນີ້ ຈັກນຳເຈົ້າແຫຼະ ເພິ່ນວ່າ ຂ້ອຍຈັ່ງບໍ່ໃຫ້ມາຈັກເທື່ອ ບ່າວໜອມນັ້ນ. ເຈົ້າ ເຈົ້າ ບໍ່ແມ່ນວ່າຂ້ອຍໃຫ້ພ້ອມຂ້ອຍດອກ. ກໍເຫັນຢູ່ເຫຼັກກະປູ ແມ່ນຄວາມເຈົ້າແຫຼະ ເຈົ້າຕອກເຫຼັກກະປູລົງໃສ່ອັນນັ້ນນີ້ແລ້ວ ກໍໃຄແນ່ນີ້ ຈັກນຳເຈົ້າແຫຼະ ເພິ່ນວ່າ. ໂຢ ອັນນັ້ນກໍຊິເປັນຕາມ່ວນ ມາຈັ່ງເບິ່ງໂລດເຫຼັກກະປູ ບ່ອນຂ້ອຍຕອກໃສ່ແປ້ນນະ. ແລ້ວມັນກະເດີງງັກ ກະເດີງງັກ ແລ້ວມັນເພາະວ່າຕີແປ້ນໃສ່ມັນ ອັນເຫັນບໍ່ແຫຼະ ຄວາມເວົ້ານະ ມັນບໍ່ຢາກຢູ່. ໂອ້ ແນວນັ້ນບໍ່ພໍ່ໃຫຍ່? ມີຢູ່ຜູ້ໂທມາຫາມັນນັ້ນ ບໍ່ແມ່ນວ່າມັນຊິບໍ່ມີ ມັນຫາກບໍ່ໃຫ້ເບິ່ງຮອດໂທລະສັບມັນນັ້ນ. ບໍ່ໃຫ້ມັນຢູ່. ຂ້ອຍລະ ຂ້ອຍວ່າສົ່ງຂະດອງ ຂ້ອຍລະຢ່າເມືອແລ້ວ ກໍບໍ່ເວົ້າຫຼາຍ ບໍ່ເມືອເວົ້າຫຼາຍດອກ ເມືອເວົ້າແຕ່ວ່າເຂົາສົ່ງບໍ່ສົ່ງ ກໍຂ້ອຍຊິຮ້ອງມາສານເຊໂນພີ້ ຮ້ອງເອື້ອຍມັນນັ້ນກັບມັນນັ້ນ. ຢ້ານ ເອົາແຫຼະເອີຍ ແນວນັ້ນແຫຼະ. ອັນຂ້ອຍໃຫ້ອັນ ເອົາສີລັດນັ້ນຊື້ອັນນ້ຳຕານ ອັນຊື້ໝາກພ້າວມາ ຂ້ອຍຫໍ່ເຂົ້າຕົ້ມນີ້. ເຮັດເຂົ້າຕົ້ມຕັດກິນນະ. ພໍ່ໃຫຍ່ເຮັດ ເອົາມາເຮັດ ພໍ່ໃຫຍ່ເຮັດເອງບໍ່ພໍ່ໃຫຍ່? ເອົ້າ ກະເຮັດເອງນັ້ນແຫຼະ ຫໍ່ເອງນີ້. ລາວວ່າເອົາໃບຕອງຂຶ້ນມາຫໍ່ເຂົ້າຕົ້ມ ກໍບໍ່ບອກລາວ ລາວກໍນອນຢູ່ນີ້. ຄັນລາວຢາກຫໍ່ ລາວກໍໄປຫໍ່ແລ້ວ ຂອງລາວຮ້າຍ. ບັດແລ້ວລາວບ້ຽນໄປນັ້ນນະ ຢ່າ ຄົນເວົ້າເປັນຖາມໂລດແຫຼະ ອັນຊາວນົກຊຸມນັ້ນມາວານນີ້ນັ້ນ ມັນຖຽງຂ້ອຍຊິແມ່ນງ່າຍບໍ່ ເປັງ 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 ປາດໂທ້. ບັດນີ້ລະຂ້ອຍໃຫ້ເຂົາເມຍນະມາຖາມ ຊິຢູ່ບໍ່ ຫຼືບໍ່ ບໍ່ຢູ່ລາວວ່າ ຂ້ອຍບໍ່ຢູ່ ຂ້ອຍຊິເມືອແຫຼະ ເມືອແລ້ວກໍເມືອ ເມືອ ຂ້ອຍບໍ່ໃຫ້ເມືອຜູ້ດຽວ ຂ້ອຍຊິເອົາອ້າຍນ້ອງຂ້ອຍເມືອມອບຄືນໃຫ້ເອື້ອຍນ້ອງເຂົາເອງ. ຫັ້ນນະ ບໍ່ແລະ ເມືອສົ່ງເມືອຫຍັງຄັກແນ່ແຫຼະພໍ່ໃຫຍ່ ຈັກໜ້ອຍເຂົາຊິເວົ້າອັນນັ້ນອັນນີ້ ຢ້ານເຂົາບໍ່ເຊື່ອເດ້. ຂ້ອຍໄປເອົາລາວນະມາລະ ຂ້ອຍຊິເອົາລົດນ້ອງຂ້ອຍນະໄປສົ່ງລາວຮອດເຮືອນລາວພຸ້ນ. ໃດກໍເປັນນະ ແນວໃດກໍແນວນະ. ບໍ່ ພໍ່ໃຫຍ່ ຄັນວ່າຂ້ອຍດ່າ ຕີ ຂ້ອຍຮ້າຍ ຂ້ອຍຄຽດ ຈັ່ງຊັ້ນຈັ່ງຊີ້ ຍັງມີບັນຫາໄດ໋ ບ່າວແຫຼເອີຍ. ແມ່ນແຫຼະ ເຈົ້າບໍ່ໄດ້ຕີບໍ່ໄດ້ຫຍັງລະຫວາພໍ່ໃຫຍ່ ບໍ່ໄດ້ຕີແທ້ຫຍັງລະຫວາ? ເຂົາກໍຖາມລາວຄັກແນ່ເຊົ້ານີ້ ລາວຕີລາວຮ້າຍບໍ່? ບໍ່ ບໍ່ໄດ້ຕີໄດ້ຫຍັງ ຂ້ອຍຫາກຢູ່ບໍ່ໄດ້. ຫັ້ນແຫຼະ ລາວວ່າຢ້ານຂ້ອຍຂ້ານີ້ ປາດໂທ້ ກໍຄິດເບິ່ງຫັ້ນແຫຼະໄປ ຢ່າແນວໃດກໍແນວ ບ່າວແຫຼເອີຍ ໂຕນີ້ແຫຼະ ໃຫ້ມາໂລດເດີ. ບໍ່ພໍ່ໃຫຍ່ ອັນນ່າ ຫວ່ານຈັກກະຈັ່ນຍັງຢູ່ບໍ່ພໍ່ໃຫຍ່? ເອົ້າ ກໍຍັງແຫຼະ ຢູ່ນຳມັນນະ. ເອົາ ໂຕເຈົ້າເຮັດນະ ເຮັດໃຫ້ແລ້ວຊະ? ຍັງບໍ່ໄດ້ເຮັດແລ້ວ ວັນຄານພຸ້ນແຫຼະ ມື້ອື່ນ ມື້ຮືພຸ້ນແຫຼະ ຂ້ອຍຊິເຮັດໃຫ້ເຈົ້ານະ. ບໍ່ໄດ້ເອົາໄວ້ບໍ່ພໍ່ໃຫຍ່ ວ່າຊິເອົາເງິນໄປໃຫ້ໄດ້ມື້ນີ້? ເອົາໄປໃຫ້ກໍມາເອົານຳມັນຫັ້ນແຫຼ້ວ. ແນວນັ້ນບໍ່? ມາເອົາໂລດແຫຼະເດີ. ເຈົ້າຢາກໄດ້ຈັກອັນກໍເອົາ ເວົ້ານຳມັນແຫຼະ ຂ້ອຍນະບໍ່ໄດ້ເອົາໄວ້ໄດ໋ ບໍ່ແມ່ນຂອງຂ້ອຍ ແຕ່ສິ້ນຜ້າໜ້າແພແນວທີ່ວ່າຂ້ອຍຊື້ໃຫ້ຢູ່ນີ້ນະ ຂ້ອຍບໍ່ໃຫ້. ຂ້ອຍຊິແມ່ນຈູດຖິ້ມ. ເອົ້າ ຊິຈູດຊະບໍ່ພໍ່ໃຫຍ່? ຢ່າ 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 ເຊົາ ເຊົາ ມັນມາ ມັນຢາກ ມັນກໍໂຊວ່າຢາກມາຖະຫຼົ່ມຂ້ອຍແລ້ວ ມັນຫາກຖະຫຼົ່ມບໍ່ໄດ້ນີ້ ບ່າວແຫຼເອີຍ. ຊິເວົ້າເອົາ ວ່າຢາກຊື້ປາໄປປ່ອຍຈັກຖົງໜຶ່ງ. ແລ້ວແຕ່ ແລ້ວແຕ່ອັນນັ້ນ ຊື້ມາປ່ອຍແລ້ວກໍແຮງດີແລ້ວ ບ່າວແຫຼ. ເຂົາອັນນັ້ນແຫຼະຊະພໍ່ໃຫຍ່ ເຂົາໄປແລ້ວ ບ່າວສີລັດນະ ເຂົາຊິໄປແລ້ວບໍ່? ເຂົາກໍວ່າຊິໄປສູ່ເຈົ້າໄດ໋. ໂທໃສ່ລາວໂລດແລ້ວ. ໂທໃສ່ກັນໂລດເດີ. ເທົ່ານັ້ນແຫຼະ. ບໍ່ພໍ່ໃຫຍ່ ບ່າວນ້ອມເຮົາບໍ່ໄດ້ໄປຫາພໍ່ໃຫຍ່ເລີຍບໍ່ ຫຼືວ່າຈັ່ງໃດ? ເອົ້າ ຂ້ອຍຮ້າຍວານີ້ ຂ້ອຍບອກວ່າບໍ່ຊຸມາໃກ້ຂ້ອຍຈັກເທື່ອເດີ ເວົ້າແບບນີ້ນະ. ຂ້ອຍບອກອີ່ຫຼີແຫຼະ ຂ້ອຍຊິເວົ້າອັນອຳຫອມໄປຫຍັງອີກ ຂອງວ່າຂ້ອຍຕອກເຫຼັກກະປູກໍຈັກນຳເຈົ້າແລ້ວວ່າ. ອ້າວ ຕາເຫັນໂລກໆຢູ່ ຍັງເວົ້າບໍ່ຈັກນຳເຈົ້າແລ້ວນະ. ເວົ້າ ແລະ ຂ້ອຍວ່າເຈົ້າເວົ້າແບບນີ້ນະ ເຈົ້າຊຸມາໃກ້ຂ້ອຍຈັກເທື່ອເດີວ່າ. ບໍ່ພໍ່ໃຫຍ່ ເຫັນຕາເຫັນຍັງວ່າບໍ່ຈັກນຳເຈົ້າແຫຼະ. ເມຍພໍ່ໃຫຍ່ໄປຢູ່ອັນນ່າ ຖຽງນ້ອງ ເຮືອນນ້ອງບໍ່ ເຮືອນນ້ອງເຈົ້າບໍ່ພໍ່ໃຫຍ່? ຢູ່ໃນຖຽງເຮືອນໃກ້ ຖຽງໃກ້ກັນນີ້ແຫຼະ. ຫຼືວ່າໄປຢູ່ໃສວານນີ້ ຢູ່ຫ້ວຍວານນີ້ນະ. ໂອ້ ບໍ່ຢາກຢູ່ໃນຖຽງ ພໍ່ໃຫຍ່ ຫ້ວຍພຸ້ນເບິດ. ພໍ່ໃຫຍ່ບໍ່ໄດ້ໄປນຳເອົາບໍ່ຊະພໍ່ໃຫຍ່? ເອົານຳໄປຫຍັງ ໂທເອົາ ກໍລາວກໍວ່າຫາເຮັດພວກ ຫາໄປຫຍັງອີກ ຄູ່ແຂ່ງແຫ່ງເຂົາມາກໍຢູ່ພີ້ ອັນຜູ້ຊິມາຖາມມາເວົ້າ ໂທກໍວ່າລາວວ່າຢູ່ຫ້ວຍພຸ້ນ ແລ້ວແຕ່ລາວແຫຼະ. ວ່າແນວໃດອີກ? ໂທນີ້ເດີ ເຂົາໂທມາຫາເດີ. ໂອເຄພໍ່ໃຫຍ່ ໂອເຄ. ອີອ້ອຍເຂົາຮ້ອງ ໄດ້ກັນມາແຕ່ຊົ່ວນ້ອຍເລີຍ ອີອ້ອຍເລີຍ. ແນ່ ແມ່ນລະບໍ່ ເຫັນລະບໍ່? ລູກສາວກໍຈົນໄດ້ຊື່ເນາະ. ໄດ້ຊື່ອັນອ້ອຍຍ້ອນ ຊື່ອ້ອຍກໍມ່ວນເດ້ ຊື່ອ້ອຍ. ອ້ອຍມ່ວນ ດຽວນີ້ເມືອງລາວເຮົາກໍພໍແຮງແລ້ວນີ້ ອ້ອຍ. ອ້ອຍຫວານອ້ອຍໃຈຢູ່ແລ້ວເນາະ. ຊື່ອ້ອຍນີ້. ໄປວງການມາໃຫ້ ໃຜ ຂອງໃຜ? ຖືວ່າວຽກງານໃນເຮືອນໃນຊານນີ້ ແມ່ທາງແມ່ຕູ້ເພິ່ນເຮັດໃຫ້ໝົດເນາະຕູ້ເນາະ. ທຳມະດາຢູ່. ວ່າເຂັ້ມແຂງແຄ່ນັ້ນກະ ວ່າແລ້ວກະດີຂຶ້ນກວ່າແບບຢູ່ຜູ້ດຽວເນາະຕູ້ເນາະ. ແລ້ວກະ ອັນນັ້ນນັ້ນລະ ມີບັດເຮັດກະມີບັດນອນນັ້ນລະ. ແມ່ນແຫຼະ ຄົນເຮົາມີ ບໍ່ແມ່ນວ່າອັນນັ້ນດອກ ບໍ່ແມ່ນເຂັ້ມແຂງແທ້ດອກ. ໂດຍ ທຳມະດານີ້ລະ. ຜູ້ສາວກໍຫຼາຍດີ. ຖືວ່າເລື່ອງຜົວເລື່ອງເມຍນີ້ ແຕ່ວ່າເບິ່ງໄປແຕ່ລະມື້ລະມື້ເນາະຕູ້ເນາະ. ຫາກເພາະວ່າໃຜແດ່ເພິ່ນຊ່ວຍ. ຄັນວ່າຊິເຂັ້ມແຂງອີ່ຫຼີກໍບໍ່ ໂດຍ ບໍ່ວ່າດອກ. ນັ້ນແຫຼະເນາະ ອາຍຸກະຊ່ຳນີ້ແຫຼະເນາະຕູ້ ອາຍຸກະຫຼາຍແຫຼະ ທີ່ວ່າເພິ່ນແຂງແຮງຊ່ຳນີ້ກໍຖືວ່າໂອເຄເດ້ ໄວພ້ອມ. ບໍ່ວ່າດອກວ່າອັນຜູ້ອັນປະຜູ້ຮ້າງໄປແລ້ວ ອັນຍ່ອງສອງນັ້ນ ມີຜູ້ມັນບໍ່ຊ່ຳເຂົານັ້ນກໍມີຢູ່. ໂດຍ ຜູ້ເຂົາເຂັ້ມແຂງກວ່ານີ້ເບິດ ກໍຫຼາຍຄົນຜ່ານມາ. ມີຫຍັງ ໂດຍ ໂດຍ ກໍທຳມະດາ ປານກາງນະ. ໂດຍ ແມ່ນອັນນັ້ນແຫຼະ ຄັນແມ່ນວ່ານັ້ນກໍຫວ່າງ 50 ເປີເຊັນ. ບໍ່ເຖິງ 100. ໂດຍ ຜູ້ເຖິງ 100 ກໍມີຢູ່ ມາສະເພາະຢູ່ນຳຂ້ອຍ. ໂດຍ ໂດຍ ຫຼາຍຄົນເນາະຕູ້ເນາະ ມັນ ຫຼາຍຄົນເດ້. ແມ່ນຢູ່ ນີ້ຄືວ່າແຫຼະ ເບິ່ງໄປແຕ່ລະວັນແຕ່ລະມື້ແຫຼະ ໄດ້ກະ ໄກອີກ ບໍ່ໄດ້ໄກຄືເມືອງໄທອີກ ໄປມື້ດຽວຮອດ. ໂອ້ ເມືອງໄທກັນໄປດຽວໃກ້ຮອດຄືກັນແຫຼະເນາະ. ມ່ວນດີເນາະ. ມ່ວນເລີຍ. ເກັ່ງຄືເຈົ້າແມ່ນບໍ່? ເກັ່ງຄືເຈົ້າແມ່ນຫວາ ເຈົ້າມັນເກັ່ງ ໂອ້ຍ ມັນເກັ່ງນຳບັດນຳ ຢາກແທ້ ແລ້ວ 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 ບຸບໍ່? ນີ້ຕູ້ເອົາຜູກນັ້ນບໍ່ ໂຕ ຕອກໄວ້ໂຕນະ ຄັນ ມັນບໍ່ໃຫ້ໃກ້ບໍ່? ຊ່ຳຊິເມື່ອຍເນາະ.